ຄົນເອີຍ. ພຸ້ນ ມີບ້ານເດ້ທຸກຄົນ ເດ້ ເຫັນຫຼັງຄາເຮືອນບໍ່ ເດ້. ແລ້ວກໍມີທົ່ງນາ ມີງົວມີຄວາຍທຸກຄົນເອີຍ ເດ້. ອັນນີ້ກໍຈະເປັນນ້ຳເຊ ປ້າ ຄັກເຕີບເວີຍ ນີ້. ປາໂທ້ ນີ້ ເບິ່ງຜ່ານຕຸ້ຍເພິ່ນກິນຫັ້ນ ປາ ທຸກຄົນ ຍັງບໍ່ສຸດກັບຫີນເນາະ ບາງຢ່າງນີ້ກ້ອງມັນມອດກ່ອນທຸກຄົນ. ນີ້ ເຮົາມາສັງເກດລາຍລະອຽດແບບວ່າ ນີ້ ພື້ນມັນນີ້ ຕໍ່ ຮອຍຕໍ່ທີ່ວ່າມັນແຕກຫັກນີ້ ຢາກຄ້າຍຄືແບບຖືກມີດຖືກຟ້ານີ້ທຸກຄົນ. ນີ້ ມາເບິ່ງນຳກັນ ບ່ອນມັນຫັກນີ້ ເຫັນບໍ່? ນີ້ ນີ້ ແບບສະໄຕແບບໄມ້ ແບບແກ່ນໄມ້ແດງນີ້ ຄືໂລດທຸກຄົນເອີຍ. ມາ ສະບາຍດີທຸກຄົນ ຕອນນີ້ບັນຍາກາດສີແລງໆເນາະ ປະມານຢູ່ 3 ໂມງ ມາກັບນາຍພານສອງຄົນ ນີ້ ນາຍພານໃໝ່ ນາຍພານໄປຄົວແລ່ນທຸກຄົນເອີຍ. ນີ້ ຕອນນີ້ກໍຮອດປາກຫ້ວຍແລ້ວເນາະ ນີ້ ມາເບິ່ງປາກຫ້ວຍ ນີ້ ພີ້ ປາກຫ້ວຍລະອາຍ ເບື້ອງນີ້ກໍເປັນຫ້ວຍລະອາຍ ສ່ວນເບື້ອງນີ້ກໍເປັນເຊນ້ຳນາທຸກຄົນເອີຍ. ພີ້ ນີ້ ຂ້າມເຊນ້ຳນາ ເພື່ອຊິໄປພັງພາກເບື້ອງນັ້ນທຸກຄົນ. ນີ້ ສ່ວນເຮົາໄປເລາະມື້ນີ້ກໍຄືແຖວລຽບຕີນພູນີ້ເນາະທຸກຄົນ. ນີ້ ນີ້ເປັນບັນຍາກາດຍາມຄ່ຳຍາມແລງທຸກຄົນເອີຍ. ພີ້ ດຽວເປັນຈັ່ງໃດ ເພື່ອບໍ່ເປັນການເສຍເວລາເນາະ ເຮົາລໍຖ້າໄປຕິດຕາມນຳກັນທຸກຄົນເອີຍ. ພີ້ ວິວກໍງາມໆອີ່ຫຼີແຖວນີ້ທຸກຄົນ. ນີ້ທຸກຄົນ ຕອນນີ້ກໍ ທີ່ເຮົາກຳລັງເຂົ້າປ່າແລ້ວເນາະທຸກຄົນ. ໄດ້ຍິນສຽງນົກສຽງໜູຮ້ອງ. ບັນຍາກາດຢູ່ປ່າເຢັນໆ. ນີ້ພິເສດກໍມາກັບນ້ອງໝາສອງໂຕ. ໂອ້ ຊິເປັນຈັ່ງໃດທຸກຄົນເອີຍ. ເຮົາລໍຖ້າລຸ້ນນຳກັນ. ເບິ່ງພານຕຸ້ຍເພິ່ນ ເຫັນນົກແລ້ວທຸກຄົນ. ພຸ້ນ ນົກ ຖືກຫຼືບໍ່? ລຸ້ນນຳກັນ. ໂອ້ ລຽບຮ້ອຍ ມັນບິນລຽບຮ້ອຍ. ມັນຖືກ. ນີ້ທຸກຄົນ ນ້ອງໝາຂອງເຮົາກໍໄປກ່ອນລະ. ນີ້ເຮົາຊິອ້ອມນີ້ ແຕ່ບໍ່ຮູ້ວ່າອັນນັ້ນເນາະ. ຟັງເບິ່ງພານແລ່ນເພິ່ນ ເພາະວ່າພານແລ່ນກັບພານຕຸ້ຍມື້ນີ້ເນາະ ພານຕຸ້ຍກໍມານຳກັນ. ນີ້ເປັນເສັ້ນທາງນ້ອຍໆ ທຸກຄົນເອີຍ. ເຫັດປ່າ ບູເຫັດອີ່ຫຍັງທຸກຄົນ. ນີ້ ໂອ້ ແມ່ແປ້ນ. ໄປ ຍ່າງເລາະຍ່າງນຳກັນ. ນາຍພານເພິ່ນ ພານຕຸ້ຍ ເພິ່ນໝານວາງຢານີ້ ໄດ້ແລ່ນສອງໂຕຍັງບໍ່ພໍ ໄປອີກ. ອີກທາງໜຶ່ງ ສ່ວນນີ້ກໍທາງໜຶ່ງ ເພື່ອເຮົາຂຶ້ນຕີນພູໂຕນີ້ທຸກຄົນ. ນີ້ ໄປ ລໍຕິດຕາມນຳກັນທຸກຄົນ. ເຮົາບໍ່ຢາກເວົ້າສຽງດັງຫຼາຍ. ໂຕນີ້ເປັນເຫວ. ຕອນນີ້ກໍເລີ່ມຮອດໃກ້ຕີນພູແລ້ວທຸກຄົນເອີຍ. ເພິ່ນຂຶ້ນໄປກໍແມ່ນພູແລ້ວ. ເປັນຍອດຫ້ວຍທຸກຄົນ. ໝາຍັງບໍ່ເຫົ່າບໍ່ຫອນ ຍັງເລາະຢູ່. ເປັນໃດພານຕຸ້ຍ? ຊິແຍກໄປໜ້ອຍໜຶ່ງ ໃຫ້ພານຕຸ້ຍເພິ່ນຂຶ້ນໄປເທິງ. ເຮົາຊິເລາະຕາມຫ້ວຍທຸກຄົນ. ພີ້ ຫ້ວຍ. ອາກາດເຢັນສະບາຍທຸກຄົນເອີຍ. ມັນຈະໄປອັນປາກໜ້າຕິ ໜ້າແລ້ວເດ້. ໃຫ້ນ້ອງໝາເພິ່ນໄປເລາະ. ປາ ຍອດອີ່ຫຍັງທຸກຄົນວ່ານີ້ ກິນໄດ້ເດ້ນີ້. ເຮົາໜຶ້ງແຊບໆຂະໜາດນີ້. ຖ້າຫຼາຍນີ້ ເຮົາປອກເອົາຍອດນີ້ ກິນແຊບຂະໜາດ ຈ້ຳແຈ່ວ. ນີ້ ເຮົາເລີ່ມຂຶ້ນພູແລ້ວທຸກຄົນເອີຍ. ນີ້ ໄປ ຂຶ້ນກ່ອນທຸກຄົນ. ປາ ນີ້ຕົ້ນໄມ້ເປື່ອຍນະທຸກຄົນ ຕົ້ນໃຫຍ່. ພີ້ ໄປ ຂຶ້ນນຳກັນ. ທາງນາຍພານເພິ່ນຊິພາຂຶ້ນໄປຮອດຈອມພຸ້ນບໍ່ ຫຼືວ່າແນວໃດ? ປາໂທ້ ໄປຂຶ້ນຕໍ່. ຂຶ້ນມາສັກພັກໜຶ່ງ ເຮົາກໍໄດ້ພັກຜ່ອນ. ທາງນາຍພານເພິ່ນກິນນ້ຳ ເມື່ອຍເພິ່ນວ່າ. ພີ້ ຕົ້ນໄມ້ເປື່ອຍງາມອີ່ຫຼີທຸກຄົນເອີຍ. ແຕ່ພິເສດນີ້ກໍຄື ທຸກຄົນເຊື່ອວ່າໄມ້ຫຼືຫີນອັນນີ້. ເບິ່ງ ເຮົາຊິອັນນັ້ນໃຫ້ເບິ່ງແຈ້ງໆ ທຸກຄົນ. ນີ້ ນີ້ ຄືກັນໂລດກັບໄມ້ທຸກຄົນເອີຍ ແຕ່ເປັນຫີນເດີ. ນີ້ ເປັນຫີນ ເປັນເສດຫີນແຕກຫັກທຸກຄົນ. ຄືເດ້ນີ້ ວ່າບໍ່ພານຕຸ້ຍ? ແມ່ນ ຫີນ. ຫີນ ບໍ່ຕິດເຫຼັກ. ຫີນ ກວດເບິ່ງ. ເອົາ ບໍ່ເຊື່ອພິສູດເບິ່ງ. ຮະ ຫີນຢູ່. ເບິ່ງ ນີ້ ທຸກຄົນເຄີຍເຫັນບໍ່? ຫີນທີ່ຄືອັນນັ້ນ ເສດໄມ້ຫັກທຸກຄົນ. ໄປຕໍ່ ຫຼັງຈາກເພິ່ນກິນນ້ຳແລ້ວ. ນີ້ຫີນແທ້ທຸກຄົນ ຫີນກ້ອນບັກໃຫຍ່. ນີ້ທຸກຄົນ ກໍຄືກາຍເຄິ່ງແລ້ວເນາະ ຂຶ້ນໄປເນາະ. ນີ້ ກໍມີແຕ່ໄມ້ສັງໄຟອັນນັ້ນ ກິນຕົ້ມຫວານທຸກຄົນເອີຍ. ນ້ອງໝາເພິ່ນກໍມິດຈີລີ ປາໂທ້ ໄມ້ເປື່ອຍເນາະ ໜ້າຊິແມ່ນລົມແຮງນີ້ ມັນຈຶ່ງຫັກນີ້ ທຸກຄົນເບິ່ງນຳກັນ. ປາໂທ້ ທັງສອງຕົ້ນ. ໂອ້ ແນມເຫັນບ້ານຄົນທຸກຄົນ. ແຕ່ມັນເບີ. ປ້າ ທ່ອນໂຕນີ້ເຮັດໄມ້ແປ້ນນີ້ຄັກເນາະ ມັນບໍ່ໄດ້ເປັນໂກນນີ້ທຸກຄົນເອີຍ. ເບິ່ງນຳກັນ ຕ່າງແຕ່ມັນຖືກຕົ້ນໂຕນັ້ນທັບລົງມາ ມັນກໍເລີຍລົ້ມນຳ. ບໍ່ອຶດກະປູດກະປີດທຸກຄົນ. ນີ້ ອັນນີ້ກໍຄືກະປູດໄມ້ແດງ. ວ້າ ຄັກ ວິວທຳມະຊາດທຸກຄົນ. ເບິ່ງ ພີ້ ຄັກອີ່ຫຼີແຖວນີ້. ພຸ້ນ ເຫັນຕົ້ນໄມ້ນີ້ ມັນເກີດຢູ່ເທິງຂີ້ຫີນ ກາງຂີ້ຫີນກ້ອນໃຫຍ່ທຸກຄົນ. ງາມອີ່ຫຼີ ວິວທຳມະຊາດແຖວນີ້. ດີທຸກຄົນ ນີ້ ກ້ອນຫີນກ້ອນບັກໃຫຍ່ທຸກຄົນ. ພີ້ ແຕ່ມັນເກີດຢູ່ກາງຫີນ ເຮັດໃຫ້ຫີນແຕກເລີຍນະທຸກຄົນ. ນີ້ ເຫັນຮອຍແຕກບໍ່? ແທ້ຈິງຫີນນີ້ມັນເປັນກ້ອນດຽວທຸກຄົນ ແຕ່ໃນເມື່ອຕົ້ນໄມ້ມັນໃຫຍ່ແລ້ວ ມັນຈຶ່ງແຕກ ເຮັດໃຫ້ຫີນແຕກ. ວນນາຍພານແລ່ນເພິ່ນ ພຸ້ນ ເຮົາໄປນຳຫຼັງໝູ່. ເປັນບັນຍາກາດແບບ ຈັກຊິວ່າແນວໃດນະ ວິວງາມດີທຸກຄົນ. ນີ້ ຕົ້ນຟຸງໃຫຍ່ທຸກຄົນ. ນີ້ທຸກຄົນ ໜ້າຈະເປັນບ່ອນເຮົາຊິຖ່າຍວິວເບື້ອງລຸ່ມເນາະທຸກຄົນເນາະ. ນີ້ ດຽວເຮົາຂຶ້ນໄປຮອດກ່ອນ ເບິ່ງຄືຊິຄັກຢູ່. ນີ້ ໄປ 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 ໄປເບິ່ງນຳກັນ ວິວຊິງາມສ່ຳໃດ ເພາະວ່າເຮົາຂຶ້ນມາໜ້າຈະສູງເຕີບແຫຼະ. ທຸກຄົນ ໂອ້ເນາະ ຄັກອີ່ຫຼີ. ໂອ້ ເຫັນຮອດບ້ານຮອດເຮືອນທຸກຄົນ. ປາ ຄັກວິວແຖວນີ້ເນາະ ສຸດຍອດ ສຸດຍອດ. ນີ້ ນ້ອງໝາເພິ່ນກຳລັງລົງມາທຸກຄົນ. ໂອ້ໂຫ ນີ້ ທຸກຄົນເອີຍ ພຸ້ນ ມີບ້ານເດ້ທຸກຄົນ ເດ້ ເຫັນຫຼັງຄາເຮືອນບໍ່ ເດ້ ແລ້ວກໍມີທົ່ງນາ ມີງົວມີຄວາຍທຸກຄົນເອີຍ ເດ້. ອັນນີ້ກໍຈະເປັນນ້ຳເຊ. ປາ ຄັກເຕີບເວີຍ ນີ້. ນີ້ ນ້ອງໝາອີກໂຕໜຶ່ງ ບໍ່ເຫັນອີ່ຫຍັງເນາະ. ຄັກອີ່ຫຼີວິວຢູ່ນີ້ທຸກຄົນເອີຍ. ພຸ້ນ ເຮົາຍັງບໍ່ທັນຂຶ້ນ ບໍ່ທັນໄດ້ຮອດຈອມເດ້ທຸກຄົນເອີຍ. ພຸ້ນ ຍັງສູງເຕີບເດ້ ເຮົາຂຶ້ນໄດ້ແຕ່ເຄິ່ງໜຶ່ງ ແຕ່ວ່າວິວໂຄດງາມເລີຍທຸກຄົນເອີຍ. ພີ້ ມາເບິ່ງ ນີ້ ຄັກໆ ແຖວນີ້ ມາ ໄປ ລົງຕໍ່. ໃນເມື່ອເຮົາຂຶ້ນແລ້ວ ເຮົາກໍຈຳເປັນຕ້ອງໄດ້ລົງ. ນີ້ຈະເປັນໄມ້ໄຜ່ຫຼາຍຂະໜາດ ໜໍ່ໄມ້ມັນກິນແຊບຂະໜາດເດ້ທຸກຄົນເອີຍ ຫວານ. ນີ້ ນີ້ ປາ ຂຶ້ນໄປສູງເຕີບເດ້ທຸກຄົນ. ພີ້ ຂາລົງຈັ່ງຊິຮູ້. ນີ້ໄມ້ນີ້ມີແຕ່ລຳຊື່ໆທຸກຄົນ ຊື່ແຮງອີ່ຫຼີ. ເອົາໄປເຮັດອັນນັ້ນ ຮາວຮົ້ວ ແລ້ວກະເຮັດຫຍັງຕ່າງໆກໍໄດ້ເນາະ. ເບິ່ງມັນງາມອີ່ຫຼີ. ໄປ ລົງໄປຕໍ່. ຜ່ານສອງຄົນໄປລະ. ອີຫຼີ ນ້ອງມາກໍບໍ່ເຫັນອີ່ຫຍັງທຸກຄົນເອີຍ. ໄປພໍແຕ່ໄດ້ສຳຜັດບັນຍາກາດຢູ່ເທິງພູຊື່ເນາະ. ອຸ້ຍ ບໍ່ແມ່ນຕິສຽງໝາເຮົາ. ນີ້ທຸກຄົນ ວ້າ ງາມຂະໜາດທຸກຄົນ. ນີ້ ງາມອີ່ຫຼີແຖວນີ້. ເປັນຕາເບິ່ງຂະໜາດ. ນີ້ທຸກຄົນ ເບິ່ງຂາລົງກໍສູງເຕີບພຸ້ນ. ອຸ້ຍ ອຸ້ຍ ເພິ່ນຂຶ້ນກົກໄມ້ໄປເບິ່ງໂກນ. ປ້າ ຕົ້ນໄມ້ອັນນີ້ກໍເກີດຄັກຂະໜາດ. ຮຽບຮ້ອຍ ຮຽບຮ້ອຍ ມັນໄປແລ້ວ. ອຸ້ຍ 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 ໄປເບິ່ງພານຕຸ້ຍເພິ່ນ ມີຫຍັງ. ນີ້ທຸກຄົນ ເພື່ອຊິລົງມາແຕ່ພຸ້ນ ແຕ່ເຮົາຂຶ້ນໄປບາງຢ່າງນີ້ກໍບໍ່ສູງປານໃດ. ຮຽບຮ້ອຍ ຮຽບຮ້ອຍ ໄປໃສລະ? ໃສພານຕຸ້ຍ ໂຊຜົນງານເບິ່ງ. ໂຫ ໄດ້ອີ່ຫຼີເດ້. ໄປ ໄປເບິ່ງພານຕຸ້ຍຍິງອີ່ຫຍັງຫັ້ນ. ໃສລະ ບໍ່ໂຊຜົນງານໄດ້ບໍ່? ໃສ ໂອ້ໂຫ ນົກເຂົາທຸກຄົນເອີຍ. ເບິ່ງ ໂຕໃຫຍ່ເຕີບເນາະ. ໂອ້ ຖືກປີກມັນ. ໝານລະພານຕຸ້ຍ ແຕ້ມແລກຂອງທ່ຽວນີ້. ນ້ອງເພນເພິ່ນໄດ້ກະຮອກໂຕໜຶ່ງ. ໄປ ເຮົາກໍຊິຂຶ້ນໄປທາງນີ້ເນາະທຸກຄົນ. ນ້ອງໝາກໍບໍ່ຢາກອອກໄປຫ່າງຈາກໂຕເຮົາປານໃດທຸກຄົນ. ເມື່ອຍແລ້ວ ເພິ່ນຢາກກິນນ້ຳຈັກ. ໂຕໜຶ່ງຈັກໄປໃສແລ້ວ. ໄປ ຂຶ້ນໄປກ່ອນ. ພີ້ ໂອ້ຍ ເປັນຕາໄປເລາະເດ້ທຸກຄົນເອີຍ ພູໂຕນີ້ເດ້. ບໍ່ແມ່ນຫຍັງດອກ ມັນແປ້ນ. ເອີຍ ອຸ້ຍ ອຸ້ຍ ນ້ຳ. ພີ້ ເບິ່ງຕົ້ນໄມ້ ຄັກຂະໜາດ. ປ້າ ໂພນນີ້ ຄົນເຄີຍເຫັນບໍ່ໂພນນີ້? ຄືຈັ່ງວ່າຍາວສູງ ນີ້ ໂພນປວກ ຄົນ ນີ້ ໂອ້ຍ ຂຶ້ນໄປໃນປ່າເລີຍ ເຮົາຊິ ຊິໄດ້ພໍ້ຫຼາຍສິ່ງຫຼາຍຢ່າງທຸກຄົນ. ປ້າ ອີຫຍັງອັນນີ້ ເສັ້ນທາງບໍ່ນີ້? ປ້າໂທ້ ເຮົາກຳລັງເຫັນ ກຳລັງຮູ້ເລີຍທຸກຄົນເອີຍ ຍັງມີເສັ້ນທາງເສີຍ ພຸ້ນ ທາງຂຶ້ນໄປພຸ້ນເດ້. ເສຍດາຍແຕ່ກ້ອງບໍ່ແຈ້ງ ນີ້ ໂອ້ ເນາະ ເສັ້ນທາງໄປປ່າ ເສັ້ນທາງໜ້າຈະແມ່ນຂຶ້ນຈອມແຫຼະ. ພີ້ ມາເບິ່ງບັນຍາກາດຄ່ຳໆຍາມແລງຢູ່ຕີນພູເນາະທຸກຄົນເນາະ. ນີ້ ຕົ້ນໄມ້ໃບຫຍ້າ ຮອດລະດູຝົນກໍເລີ່ມສີຂຽວເບິດລະ ໃບມັນປົ່ງໃໝ່ເບິດ. ເສຍດາຍແຕ່ວ່າຕາເວັນມັນຄ່ຳລະ ຖ້ານາຍພານເພິ່ນວ່າຊິພາຂຶ້ນໄປຮອດຈອມພຸ້ນ. ປ້າ ທຸກຄົນ ເຫັນດອກໄມ້ງາມດີ ເປັນດອກສີອິດທຸກຄົນ ນີ້ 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 ເຫັນບໍ່ທຸກຄົນ ນີ້ ນີ້ ງາມແຮງຂະໜາດທຸກຄົນ. ນີ້ ງາມອີ່ຫຼີທຸກຄົນເອີຍ. ນີ້ຊິພາເບິ່ງພູໂຕຂຶ້ນໄປເບິ່ງຢາດເພິ່ນ ນີ້ເດ້ ນີ້ ແຕ່ວ່າເຮົາຂຶ້ນໄປຊິບໍ່ຮອດອັນນັ້ນນະ ຈອມເນາະ ນີ້ປະມານນີ້ ເຮົາຂຶ້ນໄປທຸກຄົນ. ຕອນນີ້ເຮົາກໍໄດ້ລົງມາ ກໍຊິໄດ້ກັບເມືອ ໄປ ໂອ້ໂຫ ນາຍພານທັງສອງໄປແລ້ວນີ້ ໄປທາງໃດລະ? ບໍ່ມານີ້ຫຍັງ ມື້ນີ້ໄປເລາະຈອມພູຊື່. ພຸ້ນ ນ້ອງໝາແລ່ນໄວເຕີບທຸກຄົນ. ມີແນວມານຳໃນຫັ້ນ. ໂອ້ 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 ຫັ້ນເດ້ ຢູ່ຕົ້ນໄມ້ຫັ້ນນະ. ຊິແມ່ນຕິບໍ່? ເຮົາເຫັນມັນນຳຢູ່ຫວ່າງຢານີ້. ນ້ອງໝາເຫົ່າເລີຍທຸກຄົນເອີຍ. ບໍ່ວ່າຢູ່ຕົ້ນໄມ້ນ້ອຍນີ້. ໂອ້ ກະເລັດນີ້ ໃສ່ລະ ໂຕກະເລັດ ໂຕກະເລັດ. ບໍ່ນາ ກະເລັດ ກະເລັດນີ້ ນີ້ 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 ຄົນ ພາເບິ່ງກະເລັດ ມັນແລ່ນປົບ ຢ້ານຂຶ້ນໄປພຸ້ນແຫຼະບໍ່ຈັກ. ພີ້ ມີແນວເຫັນແຫຼະ ເຫົ່າແລ້ວມີເລື່ອງໂລດ. ເຫັນບໍ່? ນີ້ ນ້ອງໝາ ເຫັນກະເລັດທຸກຄົນ. ໄປ ກະຢ່າ ມັນຂຶ້ນໄປກົກໄມ້ເປື່ອຍແລ້ວ. ນີ້ ມັນຂຶ້ນກົກໄມ້ໃຫຍ່ນະທຸກຄົນ. ນີ້ ເຮົາຄິດວ່າແລ່ນ. ຕອນນີ້ກະກັບເມືອແລ້ວເນາະທຸກຄົນເອີຍ. ພີ້ ຈົນຮອດແຄມເຊແລ້ວນີ້. ນີ້ ບໍ່ໝານ ມີແຕ່ໄປເລາະອັນນັ້ນແຖວລຽບຕີນພູຊື່ໆ. ເຮົາກໍເລາະຫາ ເລາະແຄມເຊອີກທຸກຄົນເອີຍ. ຊິຂຶ້ນໄປຢູ່ເທິງພຸ້ນ ຊິໄປຫາກິນໝາກຢາງ ໝາກຢາງສຸກຄືເກົ່າ. ຮູ້ສຶກວ່າຝົນຕົກແລ້ວ ອາກາດຊຸ່ມເຢັນ. ປ້າ ກໍໄຜ່ໃຫຍ່ເດ້ທຸກຄົນ. ບໍ່ແມ່ນກໍໄຜ່ນີ້ ກໍກະສະ ກໍໄມ້ກະສະ. ນີ້ ເບິ່ງ ເຮົາໄປເບິ່ງແຖວນີ້ ເຜື່ອວ່າຢ້ານມີເຫັດປວກກຳລັງອອກກໍມີເດ້ທຸກຄົນເອີຍ. ແຖວນີ້ເຄີຍ ຫຼືວ່າໝູ່ຈູດປ່າແລ້ວມັນກໍບໍ່ອອກນີ້. ບໍ່ເຫັນທຸກຄົນ. ໄດ້ເຫັດປວກຈັກຈຸ່ມໜຶ່ງສອງຈຸ່ມ ພໍໄດ້ເມືອແກງກິນແຊບ ແຊບຂະໜາດ. ບໍ່ເຫັນອີ່ຫຍັງທຸກຄົນ. ນີ້ ບໍ່ເຫັນເຫັດປວກເຫັດເປີກ. ນີ້ມີແຕ່ກໍກະສະ ກໍບັກໃຫຍ່ບັກໃຫຍ່ທຸກຄົນເອີຍ. ຄັກ ຄົມເຢັນດີທຸກຄົນ ແຖວນີ້. ເປັນຕາຢູ່ຂະໜາດເດ້. ມາ ເຮົາກໍຊິໄດ້ລົງຫ້ວຍແລ້ວກະຮອດເຊ ເຮົາກໍຈັ່ງຊິໄດ້ປິດກ້ອງແລ້ວທຸກຄົນ. ຄລິບນີ້ກະບໍ່ໄດ້ມີສາລະຫຍັງ ພາອັນນັ້ນທຸກຄົນໄປເລາະເບິ່ງລຽບຕີນພູ. ມາລຸ້ນນຳກັນ ຜ່ານຕຸ້ຍຊິໄດ້ຈັກໜ່ວຍທຸກຄົນເອີຍ. ພຸ້ນ ບໍ່ເຫັນໂຕຊ້ຳ ພຸ້ນ ຂຶ້ນໄປພຸ້ນ. ມີໝາກໂຕສຸກແດ່ເດ້ ຜ່ານຕຸ້ຍເອີຍ. ອັນເດ້ ເຫຼືອງໆຫັ້ນ ແລ້ວກໍຢູ່ເທິງພຸ້ນ ພຸ້ນ. ບໍ່ມານີ້ຫຍັງ ເຮົາຊິໄດ້ກິນໝາກຢາງ. ທຸກຄົນຍັງບໍ່ສຸດກັບຫີນເນາະ ບາງຢ່າງນີ້ກ້ອງມັນມອດກ່ອນທຸກຄົນ. ນີ້ ເຮົາມາສັງເກດລາຍລະອຽດແບບວ່າ ນີ້ ພື້ນມັນນີ້ ຕໍ່ ຮອຍຕໍ່ທີ່ວ່າມັນແຕກຫັກນີ້ ຢາກຄ້າຍຄືແບບຖືກມີດຖືກຟ້ານີ້ທຸກຄົນ. ນີ້ ມາເບິ່ງນຳກັນ ບ່ອນມັນຫັກນີ້ ເຫັນບໍ່? ນີ້ ນີ້ ແບບສະໄຕແບບໄມ້ ແບບແກ່ນໄມ້ແດງນີ້ຄືໂລດທຸກຄົນເອີຍ ທີ່ວ່າຖືກເຮົາເອົາຂວັນນີ້ຕັດນີ້ທຸກຄົນ. ນີ້ ມາເບິ່ງນີ້ທຸກຄົນ ນີ້ ຖືວ່າເປັນຫີນວິເສດກະແມ່ນທຸກຄົນ. ໂອ້ ເຫັນແລ້ວກໍເລີຍຕິດໃຈແບບເອົາເມືອໄວ້ເນາະທຸກຄົນ ເພື່ອວ່າມື້ໜ້າມື້ໃນ. ນີ້ໆໆ ມາສັງເກດເບິ່ງນີ້ ນີ້ ເປະໂລດໄມ້ທຸກຄົນນີ້ ນີ້ເນາະ ເດ້ ເຫັນບໍ່? ນີ້ ເຫັນບໍ່? ນີ້ຄົນ ລ້າງນ້ຳກ່ອນຄັກ ລ້າງນ້ຳໃຫ້ໝົດອອກ ສີມັນລຸກແຮງຄັກ. ດຽວເຮົາຊິລອງລ້າງໃຫ້ມັນສະອາດເນາະທຸກຄົນ ພາທຸກຄົນເບິ່ງແບບລະອຽດເນາະທຸກຄົນ. ເຮົາຊິລ້າງ ໂອ້ ຄັນມີບໍ່ລົດນີ້ ຖູນີ້ຄັກຢູ່ ນີ້ລ້າງບໍ່ອອກ ແບບ ມັນເປັນແບບດິນແດງໜຽວໆນີ້ທຸກຄົນ ຕິດນີ້ ເຫັນບໍ່? ໂອ້ ມັນບໍ່ອອກທຸກຄົນເອີຍ ນີ້ ເຫັນບໍ່? ເຫັນລາຍມັນໂລດທຸກຄົນເອີຍ ນີ້ ນີ້ ຄ້າຍເປະໂລດ ຄ້າຍຄືໄມ້ ນີ້. ຖ້າເຮົາເບິ່ງທົ່ວໆໄປນີ້ ຈະຄ້າຍ ເຮົາວ່າໄມ້ແລ້ວເດ້ທຸກຄົນເອີຍ ນີ້ ເຫັນບໍ່? ນີ້ ຮອຍແຕກ ແລ້ວກະສົ້ນມັນເບື້ອງ ນີ້. ມາເວົ້າເລື່ອງຫີນ ຫີນຫັ້ນສຳເລັດແລ້ວເນາະ. ຊິພາມາເວົ້າເລື່ອງໝາກຢາງ ໄດ້ຈັກໜ່ວຍພຸ້ນ ພຸ້ນ ສັ່ນເອົາເດ້ຫັ້ນ ພຸ້ນ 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 ໃຫ້ທຸກຄົນສັງເກດເບິ່ງຫັ້ນ ແມ່ນຄົນຢູ່ບໍ່ ຫຼືວ່າລີງ? ບໍ່ແມ່ນລີງຂຶ້ນກິນໝາກຢາງບໍ່ຈັກ ພຸ້ນ ຫັ້ນເດ້ ຫັ້ນເດ້ ເກັ່ງຂະໜາດທຸກຄົນເອີຍ ມາເບິ່ງຫັ້ນ ນີ້ ມາເບິ່ງຜົນງານຂອງເພິ່ນເນາະທຸກຄົນ. ນີ້ເດ້ ຈັກໝາກໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ມາກິນໝາກຢາງນຳກັນທຸກຄົນ ຜ່ານແລ່ນເພິ່ນ ສົ້ມບໍ່ ຫຼືຫວານບໍ່? ຫວານ. ແໝ ມາແລ້ວເຈົ້າຂອງເພິ່ນ ເຈົ້າຂອງລິຂະສິດໝາກຢາງ ຜົນງານເພິ່ນເດ້ນີ້ເດ້. ຊຸດນັ້ນເຮົາກໍໄດ້ກິນສາມໝາກ ເນາະ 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 ທຸກຄົນມາກິນໝາກຢາງນຳກັນ. ໂອ້ ພິເສດບໍ່ຮະ? ນີ້ ມາເບິ່ງໜ້າຕາໝາກຢາງປ່າທຸກຄົນ ປ່າເນາະ ໃນມັນຄືຊິແຊບຄັກ. ເບິ່ງ ເຮົາແກະ ເຮົາລອງແກະ ນີ້ ນີ້ທຸກຄົນ ເລີຍໆ ໜ້ອຍໜຶ່ງ. ນີ້ທຸກຄົນ ອັນນີ້ກໍຄືຢາງມັນ ຢາງມັນເວລາເຮົາກິນມັນຊິຕິດປາກທຸກຄົນເອີຍ. ນີ້ ໂອ້ ຄັກເນາະ ຄືຊິແມ່ນສົ້ມຄັກຂະໜາດ. ຜ່ານແລ່ນເພິ່ນກໍຈອກໆ ໄດ້ຮອດສາມໝາກລະ. ເອົາ ນີ້ ແຈ່ວ ຜ່ານຕຸ້ຍ ເກັບແລ້ວຍັງບໍ່ພໍໃດ໋ ໃຫ້ແນະນຳເບິ່ງວິທີການກິນໝາກຢາງປ່າເບິ່ງຫັ້ນ. ມາເບິ່ງຜ່ານຕຸ້ຍເພິ່ນແນະນຳທຸກຄົນ. ມາເດີພີ່ນ້ອງ. ກິນໝາກຢາງປ່າ. ຊິແນະນຳກິນ ວິທີກິນໝາກຢາງປ່ານີ້. ໝາກຢາງປ່າໂຕຍັງບໍ່ທັນສຸກນີ້ ກໍຍັງດິບນີ້ກໍກິນຈ້ຳແຈ່ວຊີ້ນະ. ປອກກ່ອນເປືອກມັນນີ້ ປອກແລ້ວກໍລ້າງນ້ຳ. ໂອ້ ເພື່ອບໍ່ໃຫ້ອັນຢາງມັນຕິດມືນະ ຕິດມື ຕິດປາກນະ. ມາເບິ່ງວິທີການກິນຂອງຜ່ານຕຸ້ຍທຸກຄົນ. ເບິ່ງທາງນອກຄັນຄືວ່າດິບເນາະ ທາງໃນຫັ້ນ ຄັກໆ ພີ່ນ້ອງເອີຍ. ມາເບິ່ງ ໂຕສຸກໃນນີ້ກໍລ້າງມັນບໍ່ແຊບເດ້ ກິນເລີຍພີ່ນ້ອງເອີຍ. ໃສ່ແຈ່ວຫັ້ນ ເອົາແຈ່ວຖືນຳຕິ ບໍ່ປະໄວ້ຂີ້ດິນຕິ ຈັ່ງຊີ້ໂລດນານີ້. ມາ ຈຸ່ມເບິດເລີຍ. ປາດໂທ້ ນີ້ເບິ່ງຜ່ານຕຸ້ຍເພິ່ນກິນຫັ້ນ. ປາດ ຫວາຍ ສະວ່າອອກຄືນ. ຄັກ ຜ່ານຕຸ້ຍເພິ່ນກິນທຸກຄົນເອີຍ. ຜູ້ໃດຢາກກິນໝາກຢາງປ່າຫັ້ນ ໄປຫາຜ່ານຕຸ້ຍໂລດເດີ. ປາ ຄັກຂະໜາດເວີຍ. ກຽມກືນນ້ຳລາຍໂລດ ຜູ້ໃດເບິ່ງຄລິບນີ້. ສ່ວນຜ່ານແລ່ນເພິ່ນກິນເທື່ອລະໜ້ອຍ ເທື່ອລະໜ້ອຍ. ຜ່ານແລ່ນເພິ່ນກິນໃສ່ໂຕດິບຄືກັນທຸກຄົນ. ນີ້ຜ່ານແລ່ນເພິ່ນ ຜ່ານແລ່ນເພິ່ນຄ່ອຍຈິ້ມເທື່ອລະເລັກເທື່ອລະໜ້ອຍ. ສ່ວນຜ່ານຕຸ້ຍຫັ້ນເອົາເບິດໜ່ວຍເລີຍ. ຮູ້ສຶກຈັ່ງໃດ ສົ້ມບໍ່ ຫຼືວ່າຫວານ? ສົ້ມ. ພໍດີບໍ່? ສົ້ມຊ່ຳພໍດີພີ່ນ້ອງເອີຍ. ອີກບໍ່ດົນເນາະທຸກຄົນ ຈັກໜ້ອຍເຮົາຊິສ້າງຊ່ອງຢູທູບໃຫ້ຜ່ານຕຸ້ຍ ໃຫ້ເພິ່ນຊື້ໂທລະສັບກ່ອນ. ຝາກຕິດຕາມນຳກັນ. ຕອນນີ້ກ້ອງໜ່ວຍດຽວຊິຕາຍແລ້ວ ກ້ອງນີ້ ມັນກ້ອງຊິຕາຍແລ້ວບັດນີ້. ເອົາ ນີ້ທຸກຄົນ ສ່ວນໂຕສຸກແລ້ວກະເຮົາກະກິນງ່າຍໆ ນີ້ ອົມໆໆ ແລ້ວກະຄາຍຖິ້ມ. ນີ້ເດ້ທຸກຄົນ ພູບ່ອນເຮົາຂຶ້ນລົງຢາເດ້. ດຽວຊູມໃຫ້ເບິ່ງເດີທຸກຄົນເດີ. ນີ້ເດ້ ພຸ້ນແຫຼະ ເປັນບັນຍາກາດ. ສ່ວນຕີນພູກໍແມ່ນເຊທຸກຄົນເດ້. ມາງວ່າ ນີ້ ເດ້ໃນອີກທີ ເຂດ ໂອ້ ຜ່ານຕຸ້ຍເຮັດອີຫຍັງຫັ້ນ? ແປງປືນເນາະ. ໂອ້ຍ ລົມບໍ່?